ໃໝ່ແລ້ວເປັນຫຍັງເຮົາຮູ້ສຶກວ່າເສຍໃຈເລີຍ ເສຍໃຈກັບຕົວເອງເນາະ ທີ່ຜ່ານມາ ຊີວິດທີ່ຜ່ານມາເຮົາບໍ່ໄດ້ເຮັດຫຍັງໃນສິ່ງທີ່ດີໆເລີຍ ເຮົາບໍ່ໄດ້ເພີ່ມຄຸນຄ່າໃຫ້ຕົວເອງເລີຍ ເຮົາກໍຍັງບໍ່ມີແຟນເດ້. ປີໃໝ່ນີ້ໄປກິນຈຽງ ຫຼືວ່າໄປທ່ຽວເນາະ ໃຜໆກໍມີແຟນ ເຮົານີ້ ໂອ້ຍ ຮູ້ສຶກເສຍໃຈຈັງ. ພໍໄດ້ແລ້ວຈ້າ ພໍ. ຖ້າວ່າມື້ນີ້ນະ ເຈົ້າເປັນຄົນໜຶ່ງທີ່ຮູ້ສຶກແບບນີ້ນະ ເຈົ້າຕ້ອງມາຟັງໃນຄລິບຂອງກັນດານີ້ເນາະ ແລ້ວກັນດາຈະພາເຈົ້າໄປຫາຄວາມສຸກກັນ. ຖ້າວ່າມື້ນີ້ເນາະ ເຈົ້າເປັນຄົນໜຶ່ງທີ່ຮູ້ສຶກວ່າຕົວເອງບໍ່ມີແຟນ ບໍ່ມີແຟນດີ ແນວໃດວ່າບໍ່ມີແຟນ ຖ້າເຈົ້າບໍ່ມີແຟນນະ ເຈົ້າບໍ່ມີໃນສິ່ງທີ່ເຈົ້າຮູ້ສຶກວ່າເສຍໃຈ ເສົ້າກັບສິ່ງທີ່ຜ່ານມານະ ເຈົ້າໂຊກດີເດ້ ຖ້າເຈົ້າຟັງໃນຄລິບນີ້ເນາະ. ມາປ່ຽນຊິ ມາປ່ຽນຄວາມຮູ້ສຶກຂອງເຮົາຊິ ມາປ່ຽນທຸກສິ່ງທຸກຢ່າງໃນຊີວິດເຮົາຊິ ປ່ຽນຄຳທີ່ວ່າເຮົາໂສດບໍ່ມີແຟນ ເປັນດີຊະອີກທີ່ເຮົາບໍ່ມີແຟນ ເຮົາຈະໄດ້ໄປທ່ຽວຢ່າງສະບາຍເນາະ ຢ່າງສະໜຸກສະໜານ ບໍ່ມີໃຜມາຂວາງທາງ ໄປທ່ຽວຢ່າງເປັນອິດສະຫຼະເນາະ ຈະໄດ້ຄວາມສຸກແບບເຕັມທີ່ເລີຍ. ແລ້ວກໍຖ້າວ່າເຮົາໄຮ້ຄ່າເນາະ ໃຫ້ປ່ຽນແປງຄຳທີ່ວ່າ ເອີຍ ມີຄ່າ ฉัນມີຄ່າ ฉัນມີຄ່າ ເອີຍ ເຮົາມີຄ່າທີ່ສຸດ ທີ່ສຸດ. ຖ້າວ່າເຈົ້າຢາກມີຄ່າ ເຈົ້າຕ້ອງເຫັນຄຸນຄ່າຂອງຕົວເຈົ້າກ່ອນນະ. ເຮົາມີຄ່າ ເຮົາຄູ່ຄວນກັບສິ່ງນີ້ ເຮົາມີທຸກສິ່ງທຸກຢ່າງ ເຮົາບໍ່ມີເໝືອນຄົນອື່ນ ບໍ່ຈຳເປັນວ່າເຮົາຕ້ອງເປັນທຸກເນາະ. ແລ້ວກໍຖ້າວ່າບໍ່ມີພໍ່ແມ່ເນາະ ພໍ່ແມ່ອາດຈະຈາກເຮົາໄປເນາະ ອາດຈະຈາກເຮົາໄປຕອນທີ່ນ້ອຍ ກໍດີຊິທີ່ເຂົາກໍໃຫ້ກຳເນີດເຮົາແລ້ວເນາະ ດີມາກທີ່ເຮົາ ຕອນນີ້ເຮົາຍັງມີຊີວິດຢູ່ ເຮົາຕ້ອງໃຊ້ຊີວິດແບບມີຄວາມສຸກເພື່ອເຂົາຊິ ເຂົາຈະໄດ້ພູມໃຈໃນຕົວເຮົາເນາະ. ໃຊ້ຊີວິດແບບມີຄວາມສຸກ ຫາອາຊີບມາລ້ຽງດູຕົວເອງເນາະ ມາດູແລຕົວເອງ ໄປທຳສິ່ງທີ່ເຮົາສາມາດເນາະ ເພື່ອສ້າງລາຍໄດ້ໃຫ້ຕົວເອງ ໃຫ້ມີລາຍໄດ້ ທຳສິ່ງດີໆເພື່ອເຂົາ ເຂົາກໍພູມໃຈໃນຕົວເຮົາເນາະ. ແລ້ວກໍປ່ຽນຄຳທີ່ວ່າເຮົາບໍ່ມີຄວາມສຸກ ປ່ຽນເປັນຄຳທີ່ວ່າ ฉัນມີຄວາມສຸກ ເອີ ເຮົາມີຄວາມສຸກ ເຮົາມີຄວາມສຸກໃນໂລກນີ້ ເປັນຄວາມສຸກຂອງເຮົາເນາະ. ຖ້າເມື່ອໃດທີ່ເຮົາທຳໃຫ້ຕົວເອງມີຄວາມສຸກ ເພີ່ມຄວາມສຸກໃຫ້ຕົວເອງເຕັມທີ່ນະ ເຮົາຈະສາມາດແບ່ງປັນຄວາມສຸກໃຫ້ຄົນອື່ນເນາະ. ເພາະສະນັ້ນ ຖ້າມື້ນີ້ເຈົ້າເປັນຄົນໜຶ່ງທີ່ກຳລັງຄິດວ່າຕົວເອງເສົ້າເສຍໃຈ ບໍ່ມີຄ່າ ໄຮ້ຄ່າ ປ່ຽນເປັນຄຳທີ່ວ່າເຮົາໂສດ ດີທີ່ເຮົາຍັງໂສດ ດີທີ່ເຮົາຍັງບໍ່ມີແຟນ ດີທີ່ເຮົາ ພໍ່ແມ່ຈາກເຮົາໄປ ເຮົາຈະໄດ້ດູແລຕົວເອງ ເຮົາຈະບໍ່ໄດ້ເປັນຄົນຕົວນ້ອຍເນາະ ເຮົາຈະໄດ້ເປັນຜູ້ໃຫຍ່ທີ່ດູແລຕົວເອງໄດ້ ແລ້ວກໍປ່ຽນຄຳທີ່ວ່າເຮົາບໍ່ມີຄວາມສຸກ ມາເປັນຄຳທີ່ວ່າເຮົາມີຄວາມສຸກ. ຄວາມສຸກມັນດີຈະຕາຍ ຄວາມສຸກຢູ່ທີ່ເຮົາ ຄວາມສຸກເນາະ ບໍ່ຈຳເປັນຕ້ອງມີເງິນ ບໍ່ຈຳເປັນຕ້ອງມີວັດຖຸດິບທີ່ມັນມາເຍອະແຍະມາກມາຍ ຂໍເປັນໃຫ້ເຮົາມີໃຈ ມີຕົວເຮົາ ເຮົາຈະມີຄວາມສຸກໄດ້ເນາະ. ເພາະສະນັ້ນ ມີຄວາມສຸກສ້າງງ່າຍໆດ້ວຍຕົວຄຸນເອງ ຢາກມີຄວາມສຸກຕ້ອງສ້າງດ້ວຍ